ນີ້ແຫຼະສະຖານທີ່ທ່ອງທ່ຽວແຫ່ງໜຶ່ງຢູ່ທ່າແຂກເນາະ ເອີ້ນວ່າຫ້ວຍນ້ຳໃສ. ສະຖານທີ່ຕັ້ງຢູ່ບ້ານນັ້ນ ທາງເຂົ້ານາ ມັນແຖວນາຫ້ວຍຊ້າງ ແຖວຖ້ຳປາຂາວເດີເນາະ. ໂດຍສະເພາະໃນຍາມຝົນທີ່ມີນ້ຳເນາະ ໃສເຢັນດີ ຄືເຫັນນຳວິດີໂອນີ້ແຫຼະເນາະ. ເປັນສະຖານທີ່ທ່ອງທ່ຽວ ແລ້ວກໍເປັນການນຳລາຍໄດ້ເຂົ້າໝູ່ບ້ານເນາະ ມັນບໍ່ແມ່ນມີຜູ້ສຳປະທານສະເພາະ ໂດຍສະເພາະໃນຍາມຝົນເນາະ ເດືອນ 7 ຫາເດືອນ 9 ນີ້ແຫຼະ ໄລຍະນີ້ແມ່ນຊ່ວງຝົນຕົກຫຼາຍໆ ມັນຈະມີ ຊ່ວງນີ້ກໍນ້ຳລົງແດ່ແລ້ວນະ ບໍ່ຫຼາຍປານໃດ. ນີ້ເດ້ ພາຄອບຄົວເພິ່ນມາຫຼິ້ນເນາະ ອື່ນເພິ່ນຊິກັບບ່ອນເຮັດວຽກພຸ້ນລະ ມັນໄປໄກພຸ້ນລະ. ຊາຍສາວເມຍກັບເພິ່ນ. ພື້ນທີ່ຄັກຫຼາຍ ບ່ອນຫຼິ້ນ ພາລູກພາເຕົ້າມາຫຼິ້ນ ປະຊາຊົນພາຍໃນເມືອງທ່າແຂກມາຫຼິ້ນທ່ຽວ ພໍດີເໝາະສົມ ເຢັນຫຼາຍຄັກ ງາມ ເປັນພື້ນທີ່ທຳມະຊາດ ຕູບເປັນຫຍັງນີ້ລະ ເຢັນດີ ກິນເຂົ້າກິນນ້ຳ ມາຜ່ອນຄາຍ.